ໄປເດີ ໄປ. ເອົາ ມ.1 ໄປໃສ່ ມ.1 ແຖວນັ້ນນະ ໄປຮ້ອງເພງ. ວ່າໄປທີ່ຮ້ອງຂອງງານ ມ.1 ນັ້ນນະ. ອາຈານຂໍເຊີນຊົມການສະແດງສິລະປະຮ້ອງເພງຂອງຫຼານນ້ອຍ. ຕົບມື. ມື້ນີ້ຫຼານຈະຮ້ອງເພງທີ່ມີຊື່ວ່າ ຊີວິດຄູ. ຫຼານຂໍມອບເພງນີ້ໃຫ້ຄູອາຈານທຸກທ່ານຢູ່ໃນມື້ນີ້ ໃນທົ່ວປະເທດເດີ. ເດ້. ທາງນີ້ກໍໄດ້ ທາງນີ້ກໍໄດ້ ອັນນັ້ນ. ຢ່າມາສອນສັ່ງປາໄສ ເມື່ອຍາມທີ່ຂໍອົກເອີຍຂອງຄູກັບຄູສົມໄປ ບໍ່ເຄີຍຄິດຈະທໍ້ໃຈ ຫຼືເບື່ອໜ່າຍໃນຊີວິດຄູ ຜູ້ໃດ ເອົາ ຫຍັບຂຶ້ນມາ ມັນບໍ່ໄດ້ ຕ້ອງຖອຍລົງໄປເນາະ. ອັນແສນເປັນມາ ບາກບັ້ນເປັນມາສູງ ແຕ່ກໍພໍໃຈ ເຫຼື້ອມໃສໃນຊີວິດຄູ ອຸທິດໃຝ່ຝັນ ເປັນຄູຊົ່ວວາສາ ໃຈຫົນດຽວ ດ້ວຍຫົວໃຈມານ້ອມດຽວ ສິ່ງດຽວຂໍປາດຖະໜາ ເປັນຄູເພື່ອຫວັງຈະ ໂອ້ ບໍ່ໄດ້ໃຈເລື່ອງໄມເນາະ. ໄມມັນບໍ່ດູດ. ຫຍັບຂຶ້ນມາອີກບໍ່ໄດ້ນີ້. ແຕ່ກໍພໍໃຈ ເຫຼື້ອມໃສ ຮ້ອງສຽງແຫຼມບໍ່ໄດ້ ໄມນະ ເປັນໄມ ໄມ ຕ້ອງໄດ້ຮ້ອງສຽງໃຫຍ່ຈັ່ງໄດ້. ບໍ່ໄດ້ແລ້ວ. ຮ້ອງຄິວນະ ຊິບໍ່ດີ. ເກີດມາຄົນດຽວ ດ້ວຍຫົວໃຈມາ ສຽງເອື້ອນ ສຽງເອື້ອນ ບັດຮ້ອງບໍ່ໄດ້ ບັດນີ້ ເຈົ້າຂອງ ເພິ່ນກໍຄືຊິມຸດມິດຂະໜາດເດ້ ມຸດມິດເດ້ ເພາະວ່າ ເປັນຄູ ແມ່ນ ມຸດມິດນຳໄມຫັ້ນນະ ບໍ່ໄດ້ ບໍ່ດູ ແມ່ນ ຈັ່ງໃດວະ ຂໍປາດຖະໜາ ຂໍເກີດມາໃນຊີວິດ ນີ້ບຶດໄດ້ບຶດບໍ່ໄດ້ຢູ່ ບໍ່ເປັນຫຍັງລູກ ເປັນຈັ່ງໃດ ມ່ວນບໍ່? ມ່ວນ. ຢາກຟັງຢູ່ບໍ່? ຢາກຟັງຮ້ອງເອງເດີບາດນີ້ ຫຼານຢາກໄດ້ຂອງຂວັນໃດເລືອກເອົາໄດ້ເລີຍລູກ. ໄດ້ຂອງຂວັນ ຊິເອົາເລີຍ ຊິເອົາເລີຍລູກ ໄດ້ຂອງຂວັນ ເອົາໝວກກໍໄດ້ ຫຼືຊິເອົາຫຍັງ? ເອົາສອງຢ່າງໄດ້ບໍ່? ໄດ້ ເອົາໂລດ ເອົາໄດ້ ເອົາໄດ້ແນ່ ຕາມໃຈເລີຍເດີມື້ນີ້ເນາະ ເພາະວ່າສິລະປະ ສິລະປິນຂອງເຮົາຕາງໜ້າໂຮງຮຽນເຮົາ ເຈົ້າໄປແຂ່ງເນາະ ຢູ່ຂັ້ນເມືອງເນາະ ເລືອກ ເພິ່ນຍັງເລືອກຂອງຂວັນຢູ່ ເລືອກເອົາລູກ ເອົາຕົວໃດກໍໄດ້ ເອົາເລີຍ ເອົາເລີຍ ເພາະວ່າຊິເອົາບັກລິນບໍ່? ເອົາ ເລືອກລັງເລ ຫຼັງຈາກນັ້ນຂອງນ້ອງແລ້ວ ແລ້ວກໍເປັນລາຍການຂັ້ນລາຍການເນາະ ໂອ້ ຢາກໄດ້ໝວກສີຂາວ ຂອບໃຈ ຂໍສຽງຕົບມືຕົບໃຈອີກເທື່ອໜຶ່ງເນາະ ຂັ້ນລາຍການອີກລາຍການໜຶ່ງ ຈັນຕ້ອມຈະມາຮ້ອງເພງ ຈະຮ້ອງບໍ່? ອາຈານວ່າຈະຂໍຮ້ອງເພງ ຮ້ອງເພງໜຶ່ງນະ ເພາະວ່າມື້ນີ້ອາກາດ ຊົມເຊີຍລູກ ຊົມເຊີຍ ເກັ່ງຫຼາຍ ແຕ່ວ່າໄມມັນຂາດໆເນາະ ປີນີ້ມີວັນຄານເທື່ອດຽວເດີ ປີນີ້ເດີ.